ຫ້າຂໍ້ທີ່ຕ້ອງຮູ້ໃນການລົງທຶນສຳລັບຜູ້ເລີ່ມຕົ້ນທຸລະກິດໃໝ່ ມີຫຍັງແດ່ ມາຟັງນຳກັນເລີຍ. ໜຶ່ງ, ເລີ່ມຕົ້ນດ້ວຍເງິນເຢັນ, ໃຊ້ເງິນທີ່ບໍ່ກະທົບກັບຊີວິດປະຈຳວັນ, ເຖິງຈະຂາດທຶນ ແຕ່ວ່າກໍບໍ່ເດືອດຮ້ອນ. ສອງ, ສຶກສາກ່ອນທີ່ຈະເລີ່ມຕົ້ນ, ຢ່າລົງທຶນຕາມຄົນອື່ນໂດຍທີ່ຍັງບໍ່ໄດ້ສຶກສາ ແລະ ເຂົ້າໃຈດີ. ສາມ, ເຂົ້າໃຈຄວາມສ່ຽງ ແລະ ຜົນຕອບແທນ. ຍິ່ງຜົນຕອບແທນສູງ, ຄວາມສ່ຽງກໍຈະເພີ່ມຂຶ້ນ. ເຮົາຕ້ອງເລືອກຄວາມສ່ຽງທີ່ເຮົາສາມາດທີ່ຈະຮັບມືໄດ້. ສີ່, ກະຈາຍຄວາມສ່ຽງ. ຢ່າລົງທຶນແຕ່ບ່ອນດຽວ, ຕ້ອງກະຈາຍທຶນໄປຫຼາຍໆບ່ອນ ເຊັ່ນ ຫຸ້ນ, ຄຳ, ກອງທຶນລວມ ແລະ ອີກຫຼາຍຢ່າງ. ຫ້າ, ເລີ່ມຕົ້ນຂະໜາດນ້ອຍ ແລ້ວຄ່ອຍຂະຫຍາຍເພີ່ມຂຶ້ນ. ສາມາດເລີ່ມຕົ້ນໄດ້ເທື່ອລະໜ້ອຍ ຕາມຕົ້ນທຶນ ແລະ ກຳລັງແຮງຂອງເຮົາ. ແລະ ນີ້ກໍຄືຫ້າຂໍ້ຂອງການລົງທຶນສຳລັບຜູ້ເລີ່ມທຸລະກິດໃໝ່. ທ່ານໃດສົນໃຈສິນເຊື່ອ ສາມາດຕິດຕໍ່ຫາເຮົາໄດ້ທາງລຸ່ມເລີຍເດີ້.